ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາລາຍລະອຽດກ່ຽວກັບທີ່ວ່າ TOEIC ເນາະ ອອກມາໃໝ່ລ່າສຸດປີ 2025 ເນາະ. ກ່ອນຊິເຂົ້າລາຍລະອຽດ ຂ້າພະເຈົ້າຊິອະທິບາຍການຂົນສົ່ງຂອງຫ້າງຂອງຂ້າພະເຈົ້ານີ້ໃຫ້ຟັງເນາະ. ການຂົນສົ່ງຫ້າງຂອງຂ້າພະເຈົ້າມັນຈະມີສອງເສັ້ນທາງເນາະ, ໜຶ່ງ ຂົນສົ່ງໂດຍລົດເມເນາະ, ສອງ ຂົນສົ່ງໂດຍບໍລິສັດເນາະ. ຜູ້ໃດສະດວກທາງໃດກໍສາມາດທັກຫາ ອິນບັອກຫາທາງເບີໂທຕາມໜ້າຈໍນີ້ໄດ້ເລີຍເນາະ 91836709 ເນາະ. ເບີໂທ ແລະ ເບີ WhatsApp Telegram Viber Zalo ມີແຕ່ເບີໂທດຽວນີ້ເນາະ. ຂ້າພະເຈົ້າທີ່ວ່າໃຊ້ໄດ້ຫຼາຍປີແລ້ວເນາະ ສຳລັບເບີໂທນີ້ເນາະ ບໍ່ເຄີຍປ່ຽນຈັກເທື່ອເນາະ ປະມານນີ້ແຫຼະເນາະ. ຜູ້ໃດສົນໃຈແບບໃດສາມາດທັກຫາ ອິນບັອກຫາໄດ້ເນາະ, ເພາະວ່າຂ້າພະເຈົ້າປະກອບຕາມທີ່ວ່າລູກຄ້າສັ່ງ 100% ເນາະ. ລູກຄ້າມັກແບບໃດ ຂ້າພະເຈົ້າປະກອບຕາມຕົວນັ້ນເນາະ. ສ່ວນລາຄາແມ່ນຄືກັບທີ່ວ່າງົດລູກຄ້າສັ່ງເນາະ ປະມານນີ້ເນາະ. ສຳລັບປຶກອາໂລນີ້ເນາະ ຂ້າພະເຈົ້າປະກອບໃຫ້ລູກຄ້າທາງຝັ່ງລາວນີ້ທີ່ວ່າລາຄາ 10 ປາຍລ້ານເນາະ. ທີ່ວ່າລາຄາທີ່ວ່າສູງກໍສູງເນາະ ເພາະວ່າຄຸນນະພາບມັນສູງເນາະ. ຖ້າວ່າເຄື່ອງທີ່ວ່າບໍ່ໄດ້ຄຸນນະພາບ ຂາຍລາຄາສູງໆ ໜ້າຈະບໍ່ໄດ້ເນາະ ປະມານນີ້ເນາະ. ສຳລັບປຶກອາໂລທີ່ຂ້າພະເຈົ້າປະກອບນີ້ ມັນຈະເບົາກວ່າຫ້າງອື່ນ 1 ກິໂລເນາະ 1 ກິໂລເນາະ. ສຳລັບປຶກອາໂລສອງບລັອກນີ້ ໂຕບລັອກສີເຫຼືອງນີ້ທີ່ວ່າ 3 ໂລປາຍເນາະ, ໂຕອັນນ່າບລັອກສີຂຽວນີ້ 3 ໂລພໍດີເນາະ 3 ໂລພໍດີເນາະ ປະມານນີ້ເນາະ. ຄ່ອນຂ້າງເບົາເນາະ ເບົາກວ່າຂອງຫ້າງອື່ນ 1 ກິໂລແນ່ນອນເນາະ. ສາມາດໄປສົ່ງທຽບກັນໄດ້ເນາະ ເວລາຊື້ໜ້າຫ້າງຂອງຂ້າພະເຈົ້າເນາະ. ບໍ່ວ່າຈະເປັນທີ່ວ່ານ້ຳໜັກປືນ ຄຸນນະພາບ ໄລຍະຍິງໄກ ສາມາດໄປເທສໄດ້ເນາະ. ສຳລັບປຶກອາໂລນີ້ເນາະ ຂ້າພະເຈົ້າທີ່ວ່າປະກອບຕາມສັ່ງເນາະ. ຖ້າວ່າລູກຄ້າຢາກໄດ້ທີ່ວ່າໄລຍະຍິງທີ່ວ່າ 100 ປາຍແມັດ 150 ແມັດ ຂ້າພະເຈົ້າຕັ້ງໄດ້ໝົດເນາະ, ຫຼືວ່າໄລຍະຍິງ 90 ແມັດລົງມາ ຂ້າພະເຈົ້າຕັ້ງໄດ້ໝົດເນາະ, ຫຼືວ່າໄລຍະຍິງ 80 ແມັດລົງມາ ຂ້າພະເຈົ້າຕັ້ງໄດ້ໝົດເນາະ. ສຳລັບປຶກອາໂລນີ້ທີ່ວ່າຂ້າພະເຈົ້າເວົ້າຢູ່ໃນຄລິບຫັ້ນເລີຍເນາະ, ເວລາທີ່ວ່າເຮົາຍິງ ແຮ່ງຍິງໄກສ່ຳໃດ ແຮ່ງຈະເປືອງລົງເທົ່ານັ້ນເນາະ. ສຳລັບປຶກອາໂລນີ້ມັນຈະບໍ່ຄືປືນແວ່ນເນາະ ຫຼືວ່າປືນກິລາເນາະ, ມັນຈະຕ່າງຈາກປືນກິລາເນາະ. ເພາະວ່າທີ່ວ່າເຮົາໄລຍະຍິງໄກນີ້ ເຮົາຕ້ອງໄດ້ໃຊ້ໂລແຮ່ງເນາະ ມັນຈຶ່ງຈະຍິງໄດ້ໄກເນາະ. ຖ້າກໍລະນີທີ່ວ່າຍິງໝໍ້ລະດັບທີ່ວ່າ 80 ແມັດ ຫຼືວ່າ 70 ແມັດລົງມານີ້ ທີ່ວ່າບໍ່ຈຳເປັນຕ້ອງລົງເຂດເນາະ ສາມາດຍິງໄດ້ໝົດເນາະ ປະມານນີ້ເນາະ. ສຳລັບປຶກອາໂລສອງບລັອກນີ້ຈະເປັນທີ່ວ່າຂ້າພະເຈົ້າປະກອບຕາມທີ່ວ່າລູກຄ້າສັ່ງເນາະ. ບລັອກສີເຫຼືອງນີ້ຈະເປັນຖັງອາລູມີນຽມຫົວໝົນເນາະ, ເປັນລາ LT ເນາະ, ຍາວ 40 ຊັງຕີແມັດເນາະ, ເປັນເກັບສຽງທີ່ວ່າ US ເນາະ, ຄວາມງຽບຂອງມັນທີ່ວ່າ 98% ເນາະ. ສຳລັບເກັບສຽງລຸ້ນນີ້ເນາະ ປະມານນີ້ເນາະ. ຂອງສາຍກອງແທ້ 100% ເນາະ. ສຳລັບກ້ອງເນາະ ຈະເປັນກ້ອງ BSA ເນາະ, ສອງບລັອກນີ້ຈະເປັນກ້ອງລຸ້ນດຽວກັນເນາະ. ກ້ອງ BSA ຂ້າພະເຈົ້າຮັບປະກັນໃຫ້ 6 ເດືອນເນາະ ສຳລັບກ້ອງ BSA ນີ້ເນາະ. ຖ້າກໍລະນີບໍ່ເຮັດແຕກ ມາຫາເຄືອເອງ ສາມາດປ່ຽນຄືນໄດ້ 100% ເນາະ ພາຍໃນ 6 ເດືອນນີ້ເນາະ. ອັນສອງມານີ້ ຂ້າພະເຈົ້າຮັບປະກັນໃຫ້ທີ່ວ່າລານີ້ 2 ປີເນາະ 2 ປີເລີຍເນາະ 2 ປີເຕັມເລີຍເນາະ ສຳລັບລາ LT ນີ້ເນາະ. ຕໍ່ມາແມ່ນຂ້າພະເຈົ້າຮັບປະກັນໃຫ້ ລສ ຄອດເນາະ, ລສ ຄອດນີ້ຂ້າພະເຈົ້າຮັບປະກັນໃຫ້ 1 ປີເຕັມເລີຍເນາະ ປະມານນີ້ເນາະ. ສຳລັບປຶກອາໂລ TOEIC ນີ້ມັນຈະມີສອງລະບົບເນາະ ຢູ່ໃນອັນນ່າ ລະບົບເວົ້າ ແລ້ວກະມັນຈະມີລະບົບຢູ່ໃນຊຸກເຟເນາະ. ສຳລັບປຶກອາໂລນີ້ເນາະ ມັນຈະຕ່າງຈາກທີ່ວ່າປຶກອາໂລ MC ກັບ K2 ເນາະ ປະມານນີ້ເນາະ. ເພາະ MC K2 ນີ້ມັນຕັ້ງແຕ່ລະບົບດຽວເນາະ, ແຕ່ວ່າ TOEIC ນີ້ມັນຈະມີສອງລະບົບເນາະ. ອັນໜຶ່ງມານີ້ ລສ ເວົ້າເນາະ, ອັນສອງມານີ້ ລສ ຄອດເນາະ. ເພາະສະນັ້ນທີ່ວ່າເຮົາຈະຍິງໄດ້ໄກໆນີ້ ເຮົາຕ້ອງໄດ້ຕັ້ງທຽນທັງສອງກໍລະນີນີ້ເນາະ. ກໍລະນີລູກຄ້າທ່ານໃດທີ່ວ່າຢາກຍິງ 18 19 ເກນນີ້ ຂ້າພະເຈົ້າຕັ້ງໄດ້ໝົດເນາະ, ຫຼືວ່າຢາກຍິງ 23 ຫາ 27 ຂ້າພະເຈົ້າຕັ້ງໄດ້ໝົດເນາະ, ຫຼືວ່າ 28 ຫາ 32 ຂ້າພະເຈົ້າຕັ້ງໄດ້ໝົດເນາະ. ເພາະວ່າແຕ່ລະລູກ ຫຼືວ່າແຕ່ລະປຶກອາໂລທີ່ວ່າຍິງ ທີ່ວ່າໃຫ້ມັນທຽນ 888 ນີ້ ມັນຈະຍາກເນາະ ຖ້າວ່າເຮົາບໍ່ກະເອົານ້ຳໜັກເກນນີ້ເນາະ. ເພາະສະນັ້ນ ການຍິງລູກຄວາມໄວລູກ ຈັກແມັດຕໍ່ວິນາທີ ມັນຄືກັບລູກກໍມີເນາະ. ຂ້າພະເຈົ້າຕັ້ງຕາມຄວາມຕ້ອງການຂອງລູກຄ້າເນາະ. ລູກຄ້າບາງທ່ານຍິງທີ່ວ່າ 18 19 ເກນກໍມີເນາະ, ແຕ່ບາງຄົນນີ້ຍິງທີ່ວ່າ 20 25 24 ກໍມີເນາະ. ແຕ່ວ່າອັນຫຼັກໆຢູ່ປະເທດລາວ ເຂົາເຈົ້າຂາຍລູກປືນນີ້ ໂອກາດທີ່ຈະທຽນແຕ່ລະລູກນີ້ຍາກເນາະ ຖ້າບໍ່ແມ່ນລູກຂອງໂຮງງານເນາະ. ຖ້າບໍ່ດັ່ງນັ້ນນີ້ ເວລາໄປເທສນີ້ ມັນຈະອອກຊ້າຍອອກຂວາຫຼາຍກວ່າ ມັນຈະບໍ່ເຂົ້າຮູດຽວເນາະ ເປັນນາລູກກໍມີນະ. ແຕ່ວ່າເຮົາສັງເກດໄດ້ແນວໃດເປັນນາລູກເນາະ, ເຮົາສັງເກດທີ່ຢູ່ໃນ APS ນະເນາະ ແຕ່ລະລູກຍິງບໍ່ສະເໝີເນາະ. ຖ້າວ່າ APS ເທົ່າກັນ ລູກມັນເທົ່າກັນນີ້ ໂອກາດທີ່ຈະຍິງອອກຊ້າຍຂວານີ້ຍາກເນາະ ປະມານນີ້ເລີຍເນາະ. TOEIC ນີ້ຖືວ່າປຶກອາໂລທີ່ວ່າເບົາເນາະ, ເຫດຜົນທີ່ມັນເບົາ ຄຸນນະພາບມັນສູງ ສູງກວ່າໂຕຟາດຕໍ່. ເຂົາເຈົ້າເວົ້າແລ້ວກໍເວົ້າອີກ ເປັນຫຍັງຂ້າພະເຈົ້າຊິກ້າຢັ້ງຢືນແນວນີ້ເນາະ? ເພາະວ່າຟາດຕໍ່ນີ້ມັນຈະມີບ່ອນລັອກຈັກຢູ່ເທິງເນາະ, ບ່ອນອັນເນາະ ລສ ຄອກຫັ້ນເນາະ, ບ່ອນອັນນ່າ ລສ ບົວເນາະ ພາສາຫວຽດເອີ້ນວ່າເນາະ. ຕອນນັ້ນບ່ອນຂຶ້ນດຶງຂຶ້ນນີ້ມັນຈະມີລັອກຈັກເນາະ, ແຕ່ສຳລັບ TOEIC ນີ້ບໍ່ມີເນາະ. ອັນສອງມານີ້ TOEIC ມັນຈະແຮງກວ່າ ເພາະວ່າອັນນ່າ ຮອດລົງຂອງອັນນ່າ ຊຸກເຟນີ້ 700 CCI ເນາະ 700 CC ເນາະ ສຳລັບທີ່ວ່າອັນນ່າ ຮອດລົມເນາະ. ສຳລັບຟາດຕໍ່ນີ້ ເຂົາເຈົ້າຜະລິດນີ້ຕາມປົກກະຕິນີ້ມີແຕ່ 600 ເນາະ, ເພາະສະນັ້ນມັນຈະແຮງກວ່າ TOEIC ມັນຈະແຮງກວ່າເນາະ. ສຳລັບປຶກອາໂລ TOEIC ນີ້ ຂ້າພະເຈົ້າອອກແບບມາລ່າສຸດໃນປີ 2023 ເນາະ, ຜູ້ໃດເຄີຍຕິດຕາມຢູທູບຂອງຂ້າພະເຈົ້າໜ້າຈະຮູ້ດີເນາະ. ຂ້າພະເຈົ້າເລີຍມາຜະລິດຕໍ່ຢູ່ໃນປີ 2025 ຕື່ມເນາະ ປະມານນີ້ເລີຍນະ. ສຳລັບປຶກອາໂລນີ້ທີ່ວ່າຂ້າພະເຈົ້ານີ້ອອກແບບໄດ້ຫຼາຍປີແລ້ວເນາະ, ຜູ້ໃດຕ້ອງການແບບໃດສາມາດອິນບັອກຫາໄດ້ເນາະ ຫຼືວ່າສາມາດທັກຫາໂທຫາເບີໂທຕາມໜ້າຈໍໄດ້ເນາະ. ຖ້າກໍລະນີລູກຄ້າທ່ານໃດທີ່ວ່າເອົາຄ່ອນຂ້າງຈຳນວນຫຼາຍນີ້ ສາມາດຕີຊື່ໃສ່ຊຸກເຟໄດ້ເນາະ, ຂ້າພະເຈົ້າອອກແບບໄດ້ໝົດເນາະ ສຳລັບຊື່ນີ້ເນາະ, ບໍ່ວ່າຈະເປັນລາມ ບໍ່ວ່າຈະເປັນຊຸກເຟເນາະ, ຂ້າພະເຈົ້າອອກແບບຊື່ໄດ້ໝົດເນາະ. ເພາະສະນັ້ນ ການເວົ້າເລື່ອງປຶກອາໂລນີ້ ຍິງແມ່ນຫຼືຍິງບໍ່ແມ່ນນີ້ ມັນຄືກັບເຈັດກໍລະນີເນາະ. ໜຶ່ງ ມັນຈະລາມເນາະ, ສອງ ມັນຈະລະບົບເວົ້າເນາະ, ສາມນີ້ມັນຈະຊຸກເຟເນາະ, ສີ່ ມັນຈະ ລສ ຄອກເນາະ, ຫ້າ ມັນຈະເກັບສຽງເນາະ, ຫົກ ມັນຈະລູກເນາະ, ເຈັດ ມັນຈະກ້ອງເນາະ. ມັນຈະມີເຈັດກໍລະນີເນາະ. ລູກຄ້າທ່ານໃດທີ່ວ່າຍິງບໍ່ແມ່ນນີ້ ສາມາດໄປເຊັກຫາ ຫຼືວ່າໄປເຊີດຫາ ອິນບັອກຫາຂ້າພະເຈົ້າໄດ້ເນາະ, ເບີໂທຕາມໜ້າຈໍນີ້ເລີຍເນາະ. 9186709 ເນາະ. ເພາະວ່າຂ້າພະເຈົ້າມີປະສົບການລະດັບໜຶ່ງເນາະ ກ່ຽວກັບການອອກແບບປືນອັດລົງ ຍິງບໍ່ແມ່ນບໍ ຈູນແນວໃດໃຫ້ມັນແມ່ນເນາະ. ຂ້າພະເຈົ້າຮູ້ລະດັບປະສົບການໜຶ່ງເນາະ ເພາະວ່າຂ້າພະເຈົ້າເຄີຍລີກກ່ຽວກັບປືນອັດລົງນີ້ຫຼາຍປີແລ້ວເນາະ. ຫຼາຍຄົນໜ້າຈະຮູ້ດີເນາະ ຜູ້ໃດເຄີຍຕິດຕາມຢູທູບຂອງຂ້າພະເຈົ້ານີ້ເນາະ. ປະມານນີ້ເນາະ ວິດີໂອນີ້ຈົບພຽງເທົ່ານີ້ເນາະ. ຂໍຕິດຕາມວິດີໂອຕໍ່ໆໄປເນາະ. ຂໍຂອບໃຈ.